ອ້າວ ພີ່ນ້ອງເອີຍ ທາງວາລະກະຊິໃຫ້ທາງສາວລີເຫັນຮູບແມ່ຕູ້ນົງ ຄຳບຸນເຮືອງ ແລ້ວກະພໍ່ຕູ້ບຸນຈັນ ຄຳບຸນເຮືອງ ເປັນຄັ້ງແລກເດີ. ເອົາເດີ ໜຶ່ງ ສອງ ສາມ. ເປັນໃດ ດີໃຈຢູ່ບໍ່? ດີໃຈ. ໃຜອັນນີ້ຫາ? ຮູ້ຢູ່. ແມ່ຕູ້ ແມ່ຕູ້ນົງ. ພໍ່ຕູ້ຫຍັງອັນນີ້? ພໍ່ຕູ້ຄຳຈັນ ຄຳບຸນເຮືອງ. ໂອ້ ຂ້ອຍກະດີໃຈຫຼາຍໆເດີແມ່ຕູ້. ເຫັນແຫຼະ ຂ້ອຍກະເຫັນໄດ້ຮູບເຈົ້າ. ໂດຍ ລູກຂ້ອຍກະດີໃຈຄືກັນເດີແມ່ຕູ້. ດີໃຈບໍ່? ດີໃຈ. ເຫັນບໍ່? ເຫັນໜ້າເພິ່ນເບິ່ງດູ. ລູກກໍ ເຫັນບໍ່? ລູກ ດີໃຈຫຼາຍ. ຊິຈຳໜ້າເພິ່ນໄດ້ບໍ່ບາດນີ້? ກາບໄຫວ້ເພິ່ນເດີ. ໂດຍ ຈຳໄວ້ເດີບາດນີ້. ລູກຂ້ອຍບໍ່ເປັນຄວາມລາວເດີແມ່ຕູ້ ຂໍໂທດຂໍອະໄພເດີ. ມັນຢູ່ຊື່ໆ ຂ້ອຍກໍບໍ່ເວົ້າ ເວົ້າຂ້ອຍກໍບໍ່ຮູ້. ຂໍໂທດຂໍອະໄພເດີແມ່ຕູ້ ແມ່ຕູ້ນົງ ແມ່ຕູ້ນົງ. ພໍ່ຕູ້ຈັນ ຄຳບຸນເຮືອງ. ນັ້ນແຫຼະ ຂ້ອຍຈຳໄດ້ເດີແມ່ຕູ້ ຂ້ອຍຄິດຮອດຄິດເຖິງເຈົ້າ ເຈົ້າຊ່ວຍເຫຼືອຂ້ອຍ ຂ້ອຍກໍຄິດຮອດຄືກັນ. ເວົ້າແຕ່ໜ້າຮູບແລ້ວບາດນີ້ເນາະ. ໂດຍ ດີໃຈຫຼາຍໆເດີແມ່ຕູ້. ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ ກໍຍິນດີເຂົ້າສູ່ຊ່ອງຢູທູບ ເບົາຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍເນາະ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ພີ່ນ້ອງເອີຍເນາະ ທີ່ຮັບຊົມເບົາຫຼ້າຢູ່ເນາະ ພີ່ນ້ອງ. ມື້ນີ້ທາງເບົາຫຼ້າກະຊິເຂົ້າໄປຢ້ຽມຢາມສາວລີເນາະ ພີ່ນ້ອງ ແລ້ວກະຊິຊື້ໝາກຫຸ່ງເນາະ ໄປຝາກໄປຕ້ອນເພິ່ນເນາະ ເອົາໄປຕຳ ແລ້ວກະຊື້ອັນນ່າເຄື່ອງມັນແຫຼະ ຄົບເຄື່ອງແຫຼະ ໄປສອນເພິ່ນຕຳໝາກຫຸ່ງນຳເນາະ ແລ້ວກະຊິມີຂອງຂວັນໄປຝາກເພິ່ນເນາະ ກະສິ່ງທີ່ເພິ່ນຢາກໄດ້ນະ ເພິ່ນວ່າເນາະ. ເຮົາກະຊິເອົາເຮັດຕາມຈຸດປະສົງຂອງເພິ່ນ ພີ່ນ້ອງເອີຍເນາະ. ເພິ່ນກະໃຫ້ທາງເບົາຫຼ້າວ່າ ໂອ້ ຢາກໄດ້ອັນໃນຄວາມຝັນຂອງເພິ່ນຫັ້ນແຫຼະ ພີ່ນ້ອງ. ດຽວຊິເປັນອີ່ຫຍັງເນາະທຸກຄົນ ໃຫ້ທຸກຄົນໄປລຸ້ນນຳກັນ ແລ້ວກະໃຫ້ທຸກຄົນແບບວ່າເຮົາໄປເຊີໄພເພິ່ນຫັ້ນນະ ພີ່ນ້ອງເອີຍ. ເອົາ ໂອເຄ ພີ່ນ້ອງເອີຍ ທາງເບົາຫຼ້າກະຊິໄດ້ໄປແວະຊື້ເຄື່ອງຕຳໝາກຫຸ່ງກ່ອນ ມີທັງນ້ຳປາແດກອີ່ຫຍັງປະມານນີ້ແຫຼະ ພີ່ນ້ອງເອີຍ. ສະບາຍດີ ເອົານ້ຳປາແດກໃຫ້ແດ່ນີ້ ຂວດເທົ່າໃດນີ້? 15 ເອົາສາມຂວດ. ໝາກອັນນັ້ນແດ່ ໝາກນາວນີ້ ລູກເທົ່າໃດນີ້? ສາມໜ່ວຍຫ້າ ສາມໜ່ວຍຫ້າ ແລ້ວກະເອົາອັນນີ້ນຳແດ່ນີ້ ໝາກເລັ່ນ ໝາກເລັ່ນນີ້ລູກຈັກດອກ? ລູກເທົ່າໃດນີ້? 2000 ຮະ? 2000 ສາມໜ່ວຍຫ້າຄືກັນ ສາມໜ່ວຍຫ້າ. ເອົາ ເລືອກເອົາກ່ອນ. ຫຼົ່ນ ອັນນີ້ເຄື່ອງຕຳໝາກຫຸ່ງເນາະ. ພໍໄດ້ແລ້ວນີ້. 55 ພັນ 55 ນະ. ທາງເບົາຫຼ້າກະຊິໃຊ້ເງິນຂອງທາງອັນນ່າ ແມ່ຕູ້ນົງ ພີ່ນ້ອງເອີຍເນາະ. ຂອບໃຈເດີ. ພໍໄດ້ມາແລ້ວ ເບົາຫຼ້າກະຊິໄປຊື້ໝາກຫຸ່ງຕໍ່ ພີ່ນ້ອງເອີຍ. ເຫັນເພິ່ນຂາຍນີ້. ຊື້ໝາກຫຸ່ງແດ່. ໝາກເທົ່າໃດນີ້ຫະ? 10 ພັນ. ໂອ້ ເລືອກໄດ້. ໂອ້ ຫົວຊົນເຂົາ. ເອົາໂຕໃຫຍ່ໆນີ້ແຫຼະ. ໝາກຫຸ່ງເພິ່ນໃຫຍ່ເລີຍພີ່ນ້ອງເອີຍ. ເບິ່ງກ່ອນ ມື້ນີ້ຊິໄປສອນສາວລີເພິ່ນຕຳໝາກຫຸ່ງພີ່ນ້ອງເອີຍ. ລູກ 10,000 ເນາະ. ໃຫຍ່ອີ່ຫຼີຫຼໍ. ໝາກຫຸ່ງປູກເອງບໍ່ນີ້? ເອົາປະໄວ້ຫັ້ນແຫຼະ ເອົາໃສ່ລະ ໂທດທີ ໂທດທີ. ພີ່ນ້ອງເອີຍ ດຽວທາງວາລາຊິໄປແວ່ຊື້ປີ້ງໄກ່ອີກທີໜຶ່ງພີ່ນ້ອງເອີຍເນາະ. ອ້າວ ພີ່ນ້ອງເອີຍ ມາຮອດຮ້ານນີ້ແລ້ວກໍຊິໄດ້ຊື້ປີ້ງໄກ່ ເອົາໄປຝາກເພິ່ນກ່ອນນະ. ປີ້ງຫຍັງອັນນີ້? ໂຕນີ້ ປີ້ງປາ ປີ້ງໄກ່ ປີ້ງໄຕ. ອໍ ປີ້ງໄຕ ປີ້ງໄກ່. ເອົາອັນນີ້ຈັກສອງປີ້ງກໍໄດ້ແລ້ວ. ປີ້ງປາປີ້ງເທົ່າໃດນີ້? ປີ້ງປາກະ 10. ເອົາຢ່າງລະສອງບໍ່? ສະນັ້ນເອົາປີ້ງປາປີ້ງໜຶ່ງກໍພໍແລ້ວ. ເອົາ ນີ້ເປັນ 30 ເນາະ. 30 ເນາະ. ຂອບໃຈ. ໂດຍ ໂດຍ ໂດຍ. ເອົາໄປຕຳໝາກຫຸ່ງພ້ອມ. ອ່າຮະ ເອົາ ໂອເຄເດີ ຂອບໃຈຫຼາຍພີ່ນ້ອງເອີຍ. ທາງວາລາກໍຊິໄດ້ອອກເດີນທາງໄປໃຫ້ເຂົ້າຂອງເພິ່ນກ່ອນເນາະ ທາງສາວລີ ກໍຄືເຮົາເວົ້າກັນໄວ້ແຫຼະ. ທາງວາລາຊິເອົາຂອງໄປເຊີໄພເພິ່ນພີ່ນ້ອງເອີຍເນາະ. ໂອເຄພີ່ນ້ອງເອີຍ ໄປພົບພໍ້ກັນຢູ່ບ້ານສາວລີເລີຍພີ່ນ້ອງເອີຍ. ອ້າວ ພີ່ນ້ອງເອີຍເນາະ ທາງວາລາກໍເດີນທາງມາຮອດ ຫຼັງຈາກຊື້ເຂົ້າຂອງ ແລະໄປແວ່ເອົານີ້ແຫຼະພີ່ນ້ອງເອີຍ ອັລບັ້ມຮູບພີ່ນ້ອງເອີຍ ເອົາໃຫ້ເພິ່ນເນາະ. ດຽວເຮົາຊິອັນນັ້ນກ່ອນ ນີ້ໃຫ້ເບິ່ງຄ່າວໆກ່ອນເນາະພີ່ນ້ອງເອີຍ. ນີ້ ດຽວເຮົາຈະໄປເຊີໄພທາງສາວລີເນາະ ເພິ່ນວ່າເພິ່ນກາບໄຫວ້ຂໍພອນຄູ່ມື້ເພິ່ນວ່າເນາະ. ເອົາພີ່ນ້ອງເອີຍ ເອົາປີ້ງໄກ່ກ່ອນ ຕຳໝາກຫຸ່ງກ່ອນພີ່ນ້ອງເອີຍ. ນີ້ ພຸ້ນພີ່ນ້ອງເອີຍ ຊຸມເພິ່ນກະພາກັນຢູ່ເຮືອນຢູ່ຊານຢູ່ ມື້ນີ້ກະມາຮອດ. ໂທ້ ເຮັດຫຍັງນະ? ສະບາຍດີ. ໄປໃສລະພຸ້ນ? ໂອ້ ພຸ້ນແມ່ ຫຼົບແດດຫຼົບຝົນຢູ່ພຸ້ນພີ່ນ້ອງເອີຍ. ດຽວຊິເຂົ້າໄປຢ້ຽມຢາມຊຸມເພິ່ນກ່ອນມື້ນີ້. ພາກັນເຮັດຫຍັງນະ? ສະບາຍດີ. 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 ມື້ນີ້ມີຂອງມາຝາກເດີ. ໂດຍ. ອັນນ່າ ແຕ່ກີ້ເຈົ້າເວົ້າວ່າເຈົ້າຢາກເຫັນຮູບອີ່ພໍ່ກັບອີ່ແມ່ບໍ່? ຢາກເຫັນ. ຂ້ອຍກໍຢາກເຫັນອີ່ພໍ່ກັບອີ່ແມ່. ໂດຍ ດຽວຂ້ອຍຊິເອົາມາໃຫ້ເຈົ້າເບິ່ງເດີ. ໂດຍ. ອ້າວ ພີ່ນ້ອງເອີຍ ທາງວາລາກໍຊິໃຫ້ທາງສາວລີເຫັນຮູບແມ່ຕູ້ນົງ ຄຳບຸນເຮືອງ ແລ້ວກໍພໍ່ຕູ້ບຸນຈັນ ຄຳບຸນເຮືອງ ເປັນຄັ້ງແລກເດີ. ໂດຍ. ເອົາເດີ ໜຶ່ງ ສອງ ສາມ. ໂດຍ. ເປັນໃດ? ດີໃຈຢູ່ບໍ່? ດີໃຈ. ໃຜອັນນີ້ຫາ? ຮູ້ຢູ່. ແມ່ຕູ້ ແມ່ຕູ້ນົງ. ພໍ່ຕູ້ຫຍັງອັນນີ້? ພໍ່ຕູ້ຄຳຈັນ ຄຳບຸນເຮືອງ. ໂອ້ ຂ້ອຍກໍດີໃຈຫຼາຍໆເດີແມ່ຕູ້. ເຫັນແຫຼະ. ຂ້ອຍກໍເຫັນໄດ້ຮູບເຈົ້າ. ໂດຍ. ລູກຂ້ອຍກໍດີໃຈຄືກັນເດີແມ່ຕູ້. ດີໃຈບໍ່? ດີໃຈ. ເຫັນບໍ່? ເຫັນໜ້າເພິ່ນເບິ່ງດູ. ລູກກໍ ເຫັນບໍ່? ລູກ ດີໃຈຫຼາຍ. ຊິຈຳໜ້າເພິ່ນໄດ້ບໍ່ບັດນີ້? ກາບໄຫວ້ເພິ່ນເດີ. ໂດຍ. ຈຳໄວ້ເດີບັດນີ້. ລູກຂ້ອຍບໍ່ເປັນຄວາມລາວເດີແມ່ຕູ້ ຂໍໂທດຂໍອະໄພເດີ. ມັນຢູ່ຊື່ໆ ຂ້ອຍກໍບໍ່ເວົ້າ ເວົ້າຂ້ອຍກໍບໍ່ຮູ້. ຂໍໂທດຂໍອະໄພເດີແມ່ຕູ້. ແມ່ຕູ້ນົງ. ແມ່ຕູ້ນົງ. ພໍ່ຕູ້ຈັນ ຄຳບຸນເຮືອງ. ນັ້ນແຫຼະ. ຂ້ອຍຈຳໄດ້ເດີແມ່ຕູ້ ຂ້ອຍຄິດຮອດຄິດເຖິງເຈົ້າ. ເຈົ້າຊ່ວຍເຫຼືອຂ້ອຍ ຂ້ອຍກໍຄິດຮອດຄືກັນ. ເວົ້າແຕ່ໜ້າຮູບແລ້ວບັດນີ້ເນາະ. ໂດຍ. ດີໃຈຫຼາຍໆເດີແມ່ຕູ້. ເອົາໄວ້ໃສ່ຫົວບ່ອນນອນເດີ. ໂດຍ. ເອົາໄວ້ຫົວນອນແລ້ວກະນຶກເຖິງບຸນຄຸນເພິ່ນແດ່ເດີ. ໂດຍ. ຍັງບໍ່ໄດ້ມີແຕ່ທໍ່ນີ້ໃດເດີ. ໂດຍ. ແມ່ຕູ້ USA ໂດຍ. ກະຊ່ວຍເຫຼືອຊຸມເຈົ້າຄືກັນເດີ. ໂດຍ. ແລ້ວກະ ແມ່ທ່ອນແກ້ວ ໂດຍ USA ຄືກັນເດີ. ໂດຍ. ກະຊ່ອຍອັນ ທີ່ຜ່ານມາກະຊື້ດິນເນາະ. ໂດຍ. ແລ້ວກະເຮັດກະຕ໊ອບເນາະ. ໂດຍ. ແລ້ວກະເຈາະນ້ຳບາດານເດີ. ໂດຍ. ຄົນລະ 500 ຫຼຽນຜູ້ໃດ. ໂດຍ. ເພິ່ນໃຫ້ຫັ້ນເນາະ. ໂດຍ. ແລ້ວກະຄືແບບຊີ້ເນາະ ເຮັດລະຄົງລະຄົວນີ້ກະຄືຊື້ນັ້ນຊື້ນີ້ກະເປັນຂອງແມ່ຕູ້ນົງເດີ. ໂດຍ. ໂດຍເນາະ ແຕ່ວ່າຊຸມເພິ່ນສາມຄົນນີ້ເປັນອັນສາມແມ່ລູກເດີ. ໂດຍ. ເນາະ. ໂດຍ. ເປັນພີ່ເປັນນ້ອງກັນເດີ ຊຸມເພິ່ນກະໄດ້. ໂດຍ. ເນາະ. ໂດຍ. ເພິ່ນກະຊ່ວຍເຫຼືອຊຸມເຈົ້າຄືກັນເດີ. ໂດຍ. ເນາະ ກະນຶກເຖິງບຸນຄຸນທັງສາມທ່ານຄືກັນເດີ. ໂດຍ. ແລ້ວກະຫຼັກໆກະຄືທາງອັນແມ່ຕູ້ນົງນີ້ແຫຼະ ທີ່ວ່າເພິ່ນ ຖ້າເຈົ້າຢາກໄດ້ຮູບເນາະ. ໂດຍ. ຂ້ອຍກະຢາກໄດ້ ອັນນີ້ ແຕ່ທີ່ຈິງກະ ອັນນ່າ ເຂົາຢາກໄດ້ບໍ່ຮູບແມ່ຕູ້ USA? ເອີ ຢາກໄດ້ ຢາກໄດ້ຄືກັນ. ຢາກໄດ້ຄືກັນອີກ? ຢາກໄດ້ຄືກັນ. ເອີ ຢາກໄດ້ເນາະ ດຽວເຮົາຊິໄປຖາມເພິ່ນກ່ອນເດີ. ໂດຍ. ແລ້ວກະຊິຖາມແມ່ທ່ອນແກ້ວນຳ ເຈົ້າຊິເອົາບໍ່ຮູບເພິ່ນ? ເອົາໂລດ ຂ້ອຍກະເອົາ. ເອົາແມ່ນບໍ່? ເອົາໝົດ. ດຽວເຮົາຊິຖາມເພິ່ນເບິ່ງກ່ອນເດີ. ໂດຍ. ເຮົາຖາມເພິ່ນເບິ່ງກ່ອນເດີ. ໂດຍ. ບາງເທື່ອເພິ່ນກະບໍ່ຢາກເປີດເຜີຍຕົວຕົນເນາະ. ໂດຍ. ກະບໍ່ເປັນຫຍັງ ຖ້າວ່າໄດ້ແຕ່ຮູບພໍ່ຕູ້ກັບແມ່ຕູ້ນີ້ກະບູຊາເພິ່ນກະເດີ ບໍ່ເປັນຫຍັງເດີ. ແລ້ວກະນຶກເຖິງທາງອັນນ່າແມ່ຕູ້ USA ນຳແດ່ ແລ້ວກະທາງແມ່ທ່ອນແກ້ວນຳແດ່ເດີ. ໂດຍ. ຜູ້ເພິ່ນຊ່ອຍທັງເຈົ້າທັງສາມທ່ານເລີຍໄດ໋. ໂດຍ. ເນາະ ໂດຍ ເນາະ. ຢາກໄດ້ຮູບບຸນຄຸນ ຊ່ວຍເຫຼືອຂ້ອຍທຸກຍາກ. ເປັນຈັ່ງໃດ ຮູບເພິ່ນງາມບໍ່? ຮູບເພິ່ນ ງາມອີ່ຫຼີ. ໃນໃສ ພີ່ນ້ອງເບິ່ງນຳແດ່. ງາມໝົດ. ເອີ ງາມເບິດເລີຍ. ໂດຍ. ອໍ ໂທ້ ດີໃຈເນາະ ຂ້ອຍໄດ້ອັນນີ້. ດີໃຈເນາະ. ດີໃຈຫຼາຍໆ. ນີ້ແຫຼະຜູ້ທີ່ອັນນ່າມີພະຄຸນຕໍ່ເຈົ້າເດີ. ໂດຍ. ແມ່ນແລ້ວ. ຄືເທວະດາອົງໜຶ່ງແຫຼະນີ້. ໂດຍ. ຄືວ່າອົງທີ່ດີທີ່ສຸດແຫຼະເນາະ. ໂດຍ ແມ່ນແລ້ວ. ຊ່ອຍຈິງທຳຈິງເນາະ. ໂດຍ. ເອົາເງິນໃນຖົງເຈົ້າຂອງຊ່ອຍເລີຍ. ໂດຍ. ນີ້ແຫຼະຄືຄົນນີ້ແຫຼະ ຖ້າບໍ່ມີເພິ່ນ ແລ້ວກະບໍ່ມີແມ່ຕູ້ USA ແລ້ວກະບໍ່ມີແມ່ທ່ອນແກ້ວ. ໂດຍ. ເຈົ້າກະບໍ່ມີໂອກາດໄດ້ດິນ ໄດ້ກະຕ໊ອບ ໄດ້ນ້ຳບາດານເນາະ. ໂດຍ. ແລ້ວກະໄດ້ລະຄົວເນາະ. ໂດຍ. ກະຄືທັງອັນພໍ່ໆແມ່ໆທັງສອງທ່ານນີ້ແຫຼະເດີ. ໂດຍ. ໂອ້ ເຮົາກະດີໃຈນຳເດີ. ດີໃຈ. ເຫັນຄັ້ງແລກເລີຍເນາະ. ໂດຍ. ແຕ່ກີ້ຕູ້ນົງກັບພໍ່ຕູ້ບຸນຈັນເປັນຈັ່ງໃດເດ້ຕິ? ໂດຍ. ບັດນີ້ເຫັນຕົວຈິງເລີຍ. ເຫັນຕົວຈິງ. ນີ້ແຫຼະ ໃຫ້ເບິ່ງເພິ່ນໄວ້ເດີ. ໂດຍ. ນີ້ແຫຼະພີ່ນ້ອງເອີຍ ປໍ ດີໃຈນຳ. ດີໃຈ ມັນເຫັນຄູ່ມື້ ຄູ່ມື້. ບັດນີ້ເຫັນຄູ່ມື້. ເວລານອນກະເຫັນ. ໂດຍ. ໄທວິສານ ປະຕູ ໃສ່ກອບໃຫ້ມັນງາມໜຶ່ງເດີ. ໂດຍ. ໂອ້ຍ ດີໃຈນຳເນາະ. ໂດຍ. ເອົາ ບູຊາເພິ່ນເດີ. ໂດຍ. ເຂົາວ່າອະນາຄົດຕໍ່ໄປມີເຮືອນທີ່ໃຫຍ່ຂຶ້ນເນາະ ຫຼືວ່າຖ້າມີເຮືອນເນາະ. ໂດຍ. ກະເອົາເພິ່ນໄປໄວ້ອັນຢູ່ເທິງພຸ້ນ. ໂດຍ. ເດີ. ເອີ ແມ່ນແລ້ວ ເນາະ. ແລ້ວກະພາວະນາໃຫ້ເພິ່ນຖືກເລກນຳແດ່ເດີ. ໂດຍ. ຈັກນະ ສອງຫຍັງນະ 200 ຕື້ບໍ່ ເຈົ້າວ່າ? ໂດຍ. ເນາະ ວ່າແມ່ຕູ້ ເຈົ້າຖືກໃຫ້ ເວລາເຈົ້າຊື້ເລກຖືກໃຫ້ເດີ 2 ຕື້ 2 ຕື້ 2 ຕື້ໂດລານີ້ເປັນມະຫາເສດຖີເລີຍເນາະ. ໂດຍ. ເອີ ສາທຸເດີ ສາທຸເນາະ. ເຈົ້າເດ້ສາ ຢາກໃຫ້ເພິ່ນຖືກເລກຢູ່ບໍ່? ຮະ? ໂດຍ. ເອີ ໃຫ້ເພິ່ນຖືກເລກເດີຊິ. ໂດຍ. ຖ້າເພິ່ນຖືກເລກນີ້ ເພິ່ນຊິແຮງຊິໃຫ້ເຈົ້າຫຼາຍເດ້ບັດນີ້. ໂດຍ. ຊິໄດ້ເຮືອນຫຼາຍໆຫຼັງງາມໆພຸ້ນເດ້ບັດນີ້ເນາະ. ເອີ ເອີ ເນາະ. ໂດຍ. ເອົາ ດີໃຈນຳ. ເອົາ ບັດນີ້ຫຼັງຈາກໄດ້ແລ້ວ ເອົາຮູບເພິ່ນໄປເກັບໄປ ໄປ ຂຶ້ນໄປເກັບຢູ່ເທິງເດີ. ໂດຍ. ໄປແລ້ວກະຊິມາອັນນ່າ ຕຳບັກຫຸ່ງເດີບັດນີ້ເດີ ມາສອນຕຳບັກຫຸ່ງ. ພີ່ນ້ອງເອີຍ ຊິມາສອນເພິ່ນຕຳບັກຫຸ່ງ. ດຽວເວລາຊິມອບອັນຊຸດຕຳບັກຫຸ່ງເພິ່ນກັບປີ້ງໄກ່ເນາະ ໃຫ້ເພິ່ນ ພີ່ນ້ອງເອີຍ. ເອົາ ດຽວຊິຂຶ້ນໄປເບິ່ງເພິ່ນ. ເອີ ນີ້ຂຶ້ນໄປທາງເຮືອນເພິ່ນນະ ບໍ່ໄດ້ຂຶ້ນໄປດົນເຕີບແລ້ວ ຕັ້ງແຕ່ເຮັດແລ້ວ ພີ່ນ້ອງເອີຍ. ໂອ້ ເພິ່ນກະເຮັດຄັກອີ່ຫຼີບັດນີ້. ມັນມາງາມເສີຍ. ເອີ ເຮັດເອງນະ. ເອີ ມັນກະອ່ອນແດ່ ພີ່ນ້ອງເອີຍນີ້. ປໍໂທ້ ອັນເດ້ ນອນນະເນາະ. ເອີ ເຮັດໄດ້ບາດນີ້. ເອີ ເອີ ດີໃຈມັນໄດ້ເຮືອນ. ເອີ ດີໃຈເນາະ. ໃນໃສຫົວບ່ອນນອນເຈົ້າ? ເຈົ້າບູຊາບ່ອນໃດຊະ? ເອົາ ຈານຂ້ອຍຊະ. ເອີ ເອີ ເຈົ້າ ໃໝ່ມື້ແລງຂ້ອຍໄປເກັບ. ບູຊາຢູ່ນີ້ເນາະ. ນີ້ຂ້ອຍ. ໂອ້ ຂ້ອຍນອນຢູ່ນີ້. ເອີ ເຈົ້າບູຊາຢູ່ນີ້ ບູຊາຢູ່ນີ້ ແລ້ວກໍເອົາຮູບເພິ່ນຕິດໄວ້ນີ້ກໍໄດ້ນີ້ ຢູ່ເທິງພຸ້ນເດີ ຫຼືວ່າແຂນໄວ້ຢູ່ເທິງພຸ້ນກໍໄດ້ພຸ້ນ. ເອົາຕະປູມາ ຂ້ອຍຊິຕອກໃຫ້. ພີ່ນ້ອງເອີຍ ພໍຕອກຕະປູແລ້ວ ແລ້ວກໍນີ້ເກາະໃສ່ຕົວນີ້. ເອີ ເອົາເດ້ ເອົາໄວ້ເທິງພຸ້ນເດີ ເຫັນບໍ່? ພໍໄດ້ບໍ່? ບໍ່ໄດ້. ໂອ້ ມັນຕ້ອງທຸບຫົວມັນອອກເນາະ. ເອົາ ເກາະໃສ່ຝາໄວ້. ເອີ ເອີ ນີ້ ງາມເລີຍບັດນີ້ເນາະ. ງາມ ງາມເນາະ. ງາມອີ່ຫຼີລໍ. ໂອ້ ງາມອີ່ຫຼີລໍ. ດີໃຈຫຼາຍໆ ໄດ້ຮູບ ດີໃຈ. ໄປບັດນີ້ ໄປເຮັດກິນເດີ. ໂດຍ ເອົ້າ ພີ່ນ້ອງ ທາງອັນ ບໍ່ຫຼ້າກະຊິພາເພິ່ນໄປສອນຕຳໝາກຫຸ່ງເດີ. ຊື້ເຄື່ອງມາຄົບເລີຍບັດນີ້ເນາະ. ພີ່ນ້ອງເອີຍເນາະ ບໍ່ຫຼ້າກະຊື້ຂອງມາຝາກເພິ່ນພ້ອມ ໝາກຫຸ່ງໜ່ວຍບັກໃຫຍ່ ໜັກກະໜັກນະ. ເອົານີ້ນະ ເຮົາໄດ້ໄໝ? ອຸ້ຍ ໜັກມື. ເອີ ໂອ້ຍ ອໍ ນ້ຳປາແດກ ແລ້ວກະປີ້ງໄກ່ເດີ ປີ້ງປານຳແດ່. ໂດຍ ໄປບັດນີ້ ເອົາໄປເຮັດກິນບັດນີ້ ໄປ ຊ່ອຍກັນເຮັດເດີ. ເຈົ້າຕຳໝາກຫຸ່ງເປັນບໍ່ແຫຼະ? ເອີ ບໍ່ເປັນເລີຍ ຂ້ອຍຊິສອນໃຫ້. ໄປ ໄປຜ່ານເປືອກໝາກຫຸ່ງ. ຂຶ້ນໄປບັດນີ້. ພີ່ນ້ອງເອີຍ ພຸ້ນ ຮ້ອນ. ເອົ້າ ແດດແຮງເນາະ ພໍໄປເຮັດຢູ່ຕະລ່າງໄປ ໄປປູອັນນະ ຜ້າແຕບກໍໄດ້ ໄປ ໄປຕຳຢູ່ຕະລ່າງພຸ້ນ.